ມາເອົາຈັກ ZT100 ເນາະ ມາຊື້ນຳຈາກຮ້ານຕົວແທນຈຳໜ່າຍຄູໂບຕ້າ ຮ້ານອຸດົມຊັບການກະເສດ ZT100 ເນາະ ZT Plus 100 Plus ນີ້ນະ 100 Plus ຕ້ານໂລດ. ຮ້ານເຮົາຕັ້ງຢູ່ເຊໂນ ແຂວງສະຫວັນນະເຂດເນາະ ລູກຄ້າມາແຕ່ແຂວງຄຳມ່ວນ. ຕົວນີ້ຈະເປັນຄໍລາກ ຄໍລາກ ຈັດຂອງແທ້ຄົບຊຸດວ່າຊັ້ນ ໂຄງກາຊ້າງເນາະ. ສົນໃຈສອບຖາມໄດ້ເດີລູກຄ້າ ເພິ່ນຈັດຂອງແທ້ຄົບ ມີຂໍ້ຕໍ່ໃຫ້ພ້ອມເນາະ. ຕົວນີ້ພິເສດເນາະ ເພິ່ນວ່າເອົາຂອງແທ້ຄົບເນາະ ຄໍລາກຈະເປັນຄໍລາກຂອງແທ້ນະ ເຜົ້າຂອງແທ້ເນາະ ເຜົ້າໃຫຍ່ ໂຊນເຂົາຈະເປັນໂຊນແບບຄຳມ່ວນຈະເປັນພູເປັນຜາເນາະ ເຂົາຈະຫຼິ້ນຂອງໃຫຍ່ ມັນມີ ແນະນຳ ໂຄງຕາຊ້າງນະ ເຮົາຈະໃຫ້ເພິ່ນ ທາງໂຊນເພິ່ນຈະໃສ່ແບບນີ້ເນາະ ຖ້າໃຜຕ້ອງການແບບນີ້ກໍສອບຖາມລາຄາໄດ້ເນາະ ນຳຮ້ານອຸດົມຊັບການກະເສດ. ມື້ນີ້ວັນທີ 17 18 ເນາະ ເດືອນ 2 ປີ 2023 ເນາະ ຖືວັນສຸກ ຢາງໜ້າແທ້ ຢາງຫຼັງແທ້ ເຜົ້າ ຄໍລາກ ເພິ່ນເອົາຊຸດແດນເນາະ ເພິ່ນບໍ່ເອົາຊຸດລົງຕົມ ເພິ່ນເອົາຂອງແທ້ຄົບ. ໂອເຄເນາະ ໃສ່ຂໍ້ຕໍ່ໃຫ້ເພິ່ນອີກເນາະ ເພິ່ນມັກຂໍ້ຕໍ່ກໍເຕີມເງິນຂໍ້ຕໍ່ເຂົາ ສອບຖາມໄດ້ເນາະ ບໍ່ມັກຂໍ້ຕໍ່ກໍ ຄັນບໍ່ມັກແບບນີ້ກໍ ມັນກໍມີຊຸດ ເປັນຊຸດແທ້ ຊຸດທຳມະດາ ແລ້ວກໍແທ້ແດ່ເນາະ ມັນກໍມີຫຼາຍເນາະ ມີຫຼາຍແບບ ມີຫຼາຍລາຄາເນາະ ແລ້ວແຕ່ເຮົາຕ້ອງການເນາະ. ສອບຖາມລາຄາໄດ້ ຈາກຮ້ານອຸດົມຊັບການກະເສດເຊໂນເນາະ. ຕົວນີ້ກໍເປັນຈັກຖັງນ້ຳມັນເດັກເນາະ ຮັບປະກັນ 3 ປີເນາະ ZT100 Plus ນີ້ກຳລັງຕິດຕັ້ງ. ຄັນເຮົາໃສ່ຂໍ້ຕໍ່ມັນກໍຊິຍາວອອກເນາະ ຍາວ ເຜົ້າ ເພິ່ນມາແຕ່ຄຳມ່ວນ. ໄດ້ຕື່ມອີກ ອັນນີ້ຊື້ສອງເບື້ອງນີ້ໄດ້ແລ້ວ ຜ່ານເລີຍ. ໂອ້ຍ ຊື້ສອງເບື້ອງແລ້ວເອົາຄັນດຳມາເລີຍ. ລູກຄ້າມາແຕ່ຄຳມ່ວນເນາະ ມາແຕ່ທາງອັນບົວລະພາ ເມືອງບົວລະພາພຸ້ນເນາະ. ຮ້ານເຮົາຊື່ວ່າຮ້ານອຸດົມຊັບການກະເສດເຊໂນເນາະ. ໃສ່ຂ້າງດຽວບໍ່ຂໍ້ຕໍ່? ໃສ່ຂ້າງດຽວ ໃສ່ຂໍ້ຕໍ່ຂ້າງດຽວອີກ. ໂອ້ ໃຫ້ຕີນສະເໝີກັນອີກ. ແຕ່ມັນຈອງໜ້າກວ້າງກວ່າ ແນວນັ້ນເນາະ ໃສ່ຂ້າງໜຶ່ງ ບໍ່ໃສ່ຂ້າງໜຶ່ງ. ມັນກໍຈະເໝືອນກັນນະ ແຕ່ງມັນກໍ ແລ້ວແຕ່ລູກຄ້າຕ້ອງການເນາະ. ຕົວນີ້ເປັນໂຄງຕາສ້າງຂອງແທ້ເນາະ ຮັບປະກັນ 3 ປີຄືກັນ. ວ່າໜ້າມັນຊິບໍ່ລິບ ແຕ່ວ່ານັ່ງຢູ່ແຕ່ເຮືອນ ມັນໄຖນາເອງ. ເຜົາເນາະ ເຜົານີ້ກໍເປັນເຜົາຂອງແທ້ເນາະ ກາປືນໃຫຍ່ ຄໍລາດແດງເນາະ. ທັງເຂດໄຊບູລີຂຶ້ນໄປ ເຂົາຈະຫຼິ້ນແບບນີ້ເນາະ ເຂດໄຊບູລີ ເຂດເມືອງໄຊບູລີຫາເມືອງເຊບັ້ງໄຟຂຶ້ນໄປເນາະ ເຂດຄຳມ່ວນ ເຂົາຈະຫຼິ້ນຂອງແທ້ເນາະ. ແຕ່ວ່າລູກຄ້າສອບຖາມໄດ້ເນາະ ມັນມີຫຼາຍລາຄາເນາະ ຈັກ ZT ໂຄງກາສ້າງຂອງແທ້ ເຮົາເອົາແບບລຸ້ນທຳມະດາ ເປັນແບບຕີນໜ້າແທ້ ຕີນຫຼັງທຳມະດາ ມີໝອກພ້ອມ ກໍລາຄາຢ່າງໜຶ່ງອີກເນາະ ລາຄາມັນແຕກຕ່າງກັນເນາະ ແລ້ວແຕ່ເຮົາສົນໃຈສອບຖາມກັນເຂົ້າມາເນາະ. ນີ້ເດີສີຂາວ ຂາວໆ ນີ້ນະ ຄັນເຮົາບໍ່ເອົາເຜົາແດງ ເຮົາກໍມີເຜົາດຳໃຫ້ເນາະ ມີເຜົາດຳ ມັນກໍເປັນຊຸດຂອງມັນເນາະ ລາຄາມັນກໍຊິຍ່ອມເຍົາ. ມີຄໍລາກ ຄໍລາກກໍເປັນຄໍລາກດຳກໍນີ້ເນາະ ລາຄາມັນກໍຊິແຕກຕ່າງກັນເນາະ. ໃຫ້ເພິ່ນຕິດຕັ້ງກ່ອນເນາະ. ໄດ້ຊ່າງສອນ ຄັກບໍ່? ແນະນຳໄດ້ໄໝ ຈັກ ZT ຮະ? ແນະນຳວິທີການໃຊ້ງານເນາະ ຈຸດສຳຄັນກໍແມ່ນປ່ຽນນ້ຳມັນເຄື່ອງມັນຫັ້ນແຫຼະເນາະ ປ່ຽນນ້ຳມັນເຄື່ອງມັນ ແລ້ວກໍລ້າງໝໍ້ກອງ ໃສ່ກອງນ້ຳມັນເນາະ ກອງນ້ຳມັນ ແລ້ວກໍໝໍ້ນ້ຳເນາະ ໝໍ້ນ້ຳກໍປ່ຽນຖ່າຍນ້ຳສະອາດເນາະ ປ່ຽນຖ່າຍນ້ຳສະອາດເນາະ ໝໍ້ນ້ຳກໍໄດ້. ອັນນີ້ໄດ້ເຄື່ອງຈັກເຮົາກໍຢູ່ທົນທານເນາະ ມັນເອົາປ່ຽນນ້ຳມັນເຄື່ອງດຸເນາະ ຄັນເຮົາບໍ່ປ່ຽນຈັກເທື່ອ ມັນກະບໍ່ວ່າແຕ່ຈັກໄທ ຈັກຈີນ ຈັກຫຍັງກະເພເນາະ. ກໍໄດ້ສ້າງເພິ່ນຕິດຈັກເນາະ. ໄດ້ແລ້ວ ໄດ້ແລ້ວ. ເອົາຂຶ້ນແລ້ວເນາະ ຂຶ້ນແລ້ວ ຂຶ້ນແລ້ວ. ຊຸດແລ່ນເນາະ ເພິ່ນເອົາແຕ່ຊຸດແລ່ນເນາະ ຊຸດແລ່ນຂອງແທ້ ລາຄາກະ 80,000 ກວ່ານິດໆ ນີ້ແຫຼະເນາະ ແລ່ນແທ້ ເງິນລາວເຮົາກະປະມານ 40 ກວ່າລ້ານ 40 ປາຍໜ້ອຍໜຶ່ງເນາະ ມັນກະບໍ່ແພງປານໃດດອກສ່ຳນີ້ເນາະ ກັບລາຄາສ່ຳນີ້ກັບສິນຄ້າຂອງເຮົາ ຄຸນນະພາບ ໃຊ້ໄດ້ຍາວນານເນາະ. ເຮົາໄປຄິດວ່າມັນແພງນະ ເຮົາເອົາຂອງຈີນ ຂອງທຽມໄປຫັ້ນ ເຮົາກະຊິໄດ້ຊື້ອີກສອງເທື່ອຄືເກົ່າຫັ້ນແຫຼະເຈົ້າ. ເອົາບາດດຽວມັນຈົບເລີຍດອກ ຄືລູກຄ້າເຂົາ. ໂຊກດີເດີ.